ພີ່ນ້ອງເນາະ ອັນນີ້ແຫຼະ ຄົນທີ່ກິນຢາເລີກຢາເສບຕິດເນາະ ກິນເຂົ້າໄປປະມານຊົ່ວໂມງໜຶ່ງ ຫົກເທື່ອແລ້ວ. ອັນນີ້ເປັນມື້ທຳອິດເນາະ ທີ່ລາວກິນເນາະ ເປັນຈັ່ງຊີ້ແຫຼະ ພີ່ນ້ອງເນາະ. ເລື່ອງກິນຢານີ້ກິນງ່າຍເນາະ ແຕ່ວ່າເລີກມັນຍາກເນາະ. ມີຮອດພະເຄື່ອງ ມີຮອດແຂ້ວໝູຕັນກໍຍັງບໍ່ຢູ່ ພີ່ນ້ອງ. ເລື່ອງຢາບ້າເນາະ ແຂ້ວໝູຕັນກໍຮັກສາບໍ່ໄດ້ນະ. ອ້າຍວ່າຈະເປີດໃຫ້ເຂົາເບິ່ງແດ່ ແນວລົງເພຈເສຍຫຼັກ. ແຂ້ວໝູຕັນກໍບໍ່ຢູ່ເນາະ ຢາບ້ານີ້ເນາະ ແຂ້ວໝູຕັນກໍຍັງບໍ່ເລີກເນາະ ພີ່ນ້ອງເນາະ. ອັນນີ້ແຫຼະ ເລື່ອງການເລີກຢາບ້າເນາະ ມັນຍາກ ແຕ່ວ່າກິນງ່າຍ ແຕ່ເລີກຍາກ. ສອງແລ້ວ ຖືວ່າກິນປະມານຈັກນາທີມັນຮາກ? 15 20 ນາທີເນາະ. ມື້ນີ້ມື້ທີສາມ ສາມຊອງແລ້ວເນາະ. ຢາສູບເດ້ ຍັງຢາກຢູ່ບໍ່ຢາສູບ? ເຫັນແລ້ວເບື່ອແລ້ວເນາະ. ແລ້ວຢາບ້າເດ້ ເປັນຈັ່ງໃດ ຍັງຢາກຢູ່ບໍ່? ບໍ່ຢາກແລ້ວເນາະ. ຖືວ່າຮາກຮ້າຍແຮງບໍ່? ແຕ່ວ່າຮາກແລ້ວ ກິນເຂົ້າແຊບບໍ່ອາຈານ? ກິນເຂົ້າແຊບບໍ່? ກິນໄດ້ຢູ່. ຖືວ່າຢາສູບຢາບ້າ ຖືວ່າສາມຊອງແລ້ວ ຖືວ່າບໍ່ຢາກແລ້ວນະອາຈານເນາະ. ບໍ່ຢາກ. ແນວໃດກໍຢາກກິນໃຫ້ໝົດ 10 ຊອງພຸ້ນ. ໂອ້ ກໍຄັນບໍ່ຢາກແລ້ວ ບໍ່ຈຳເປັນຮອດ 10 ຊອງກໍໄດ້ ໄດ້ຈັກຫ້າຫົກຊອງກໍໄດ້ອາຈານ. ຖືວ່າຊິເຊົາໄດ້ແທ້ໆເນາະອາຈານເນາະ. ລອງເບິ່ງ. ໂອເຄ ໂອເຄ ຂ້ອຍຊິໄປວຽງໄຊເດີອາຈານເດີ. ໂຊກດີ. ໂອເຄ ໂອເຄ.